ວັນທີ 12 ມິຖຸນານີ້ ທີ່ໂຮງແຮມລາຊະວົງວັນດາວິຕາ ກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ຈັດພິທີເຊັນສັນຍາໂຄງການປັບປຸງ ແລະ ສ້ອມແປງທາງຫຼວງແຫ່ງຊາດ 13 ໃຕ້ ໄລຍະນະຄອນຫຼວງວຽງຈັນ ຫາແຂວງບໍລິຄຳໄຊ ລະຫວ່າງກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ແລະ ບໍລິສັດຮ່ວມທຶນລັດວິສາຫະກິດກໍ່ສ້າງທາງເລກ 8 ແລະ ບໍລິສັດສົມໄຊຈະເລີນກໍ່ສ້າງ ແລະ ສ້ອມແປງຂົວທາງຈຳກັດຜູ້ດຽວ ຕາງໜ້າເຊັນບົດບັນທຶກລະຫວ່າງທ່ານ ສຸກສາຄອນ ສຸຕັນນຸວົງ ຫົວໜ້າໂຄງການປັບປຸງ ແລະ ສ້ອມແປງທາງຫຼວງແຫ່ງຊາດ 13 ໃຕ້ ໄລຍະນະຄອນຫຼວງວຽງຈັນ ຫາແຂວງບໍລິຄຳໄຊ ແລະ ທ່ານ ພູເຜືອນ ແສງພະຈັນ ຜູ້ອຳນວຍການລັດວິສາຫະກິດກໍ່ສ້າງທາງເລກ 8 ໂດຍການເຂົ້າຮ່ວມເປັນສັກຂີພະຍານຂອງທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ທ່ານ ສຸກສາຄອນ ສຸຕັນນຸວົງ ກ່າວວ່າ ຈຸດປະສົງຂອງໂຄງການປັບປຸງ ແລະ ສ້ອມແປງທາງຫຼວງແຫ່ງຊາດ 13 ໃຕ້ ໄລຍະນະຄອນຫຼວງວຽງຈັນ ຫາແຂວງບໍລິຄຳໄຊ ເພື່ອກໍ່ສ້າງ ແລະ ຟື້ນຟູບູລະນະຮັກສາຕອນທາງ 13 ໃຕ້ ກິໂລແມັດທີ 21 ຫາກິໂລແມັດທີ 71 ຍາວ 50 ກິໂລແມັດ ໃຫ້ເຊື່ອມຈອດກັບຕອນທາງ 13 ໃຕ້ ແຕ່ກິໂລແມັດທີ 71 ເມືອງທ່າພະບາດ ແຂວງບໍລິຄຳໄຊ ຫາກິໂລແມັດ 346 ແຂວງຄຳມ່ວນ ທີ່ຫາກໍກໍ່ສ້າງສຳເລັດ, ເຊິ່ງຕອນທີ 13 ກິໂລແມັດທີ 21 ຫາກິໂລແມັດທີ 71 ແມ່ນສ່ວນໜຶ່ງຂອງເສັ້ນທາງຫຼວງແຫ່ງຊາດ 13 ແລະ ເປັນທາງຫຼວງອາຊຽນທີ່ເຊື່ອມໂຍງເຊື່ອມຈອດ ເຮັດໜ້າທີ່ບໍລິການຂົນສົ່ງໂດຍສານສິນຄ້າ ແລະ ການເຂົ້າເຖິງການບໍລິການທ່ອງທ່ຽວ, ທັງເປັນການສ້າງທາງເຊື່ອມຈອດກັບນະຄອນຫຼວງວຽງຈັນ ແລະ ແຂວງພາກໃຕ້, ທາງຫຼວງແຫ່ງຊາດ ແລະ ບັນດາປະເທດອ້ອມຂ້າງ. ສຳລັບແຫຼ່ງທຶນໂຄງການປະກອບມີທຶນກູ້ຢືມຈາກທະນາຄານພັດທະນາພື້ນຖານໂຄງລ່າງອາຊີ ຫຼື AIIB 40 ລ້ານໂດລາ, ກອງທຶນອາບູດາບີເພື່ອການພັດທະນາ 20 ລ້ານໂດລາ ແລະ ທຶນສົມທົບຂອງລັດຖະບານສົມທົບກອງທຶນທາງປະມານ 12 ລ້ານໂດລາ, ເຊິ່ງພາຍຫຼັງກໍ່ສ້າງສຳເລັດ 3 ປີ, ບໍລິສັດຈະສືບຕໍ່ຈັດຕັ້ງປະຕິບັດວຽກງານບູລະນະຮັກສາໃນໄລຍະ 7 ປີ, ເຊິ່ງໄລຍະສັນຍາລວມເປັນ 10 ປີ. ຂອບເຂດໂຄງການເລີ່ມຕົ້ນຈາກບ້ານໂຄກສີວິໄລ ກິໂລແມັດ 21 300 ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ໄປສິ້ນສຸດທີ່ບ້ານໄຊສະຫວ່າງ ກິໂລແມັດ 71 ບວກ 300 ເມືອງທ່າພະບາດ ແຂວງບໍລິຄຳໄຊ. ໄລຍະທາງທັງໝົດ 50 ກິໂລແມັດ. ເສັ້ນທາງໄປຜ່ານນະຄອນຫຼວງວຽງຈັນ ແລະ ແຂວງບໍລິຄຳໄຊ, ຜ່ານອີກສາມເມືອງຄື ເມືອງໄຊທານີ, ເມືອງປາກງື່ມ ແລະ ກະເມືອງທ່າພະບາດ ແຂວງບໍລິຄຳໄຊ. ນອກຈາກນັ້ນຍັງຜ່ານບ້ານ 21 ບ້ານ, 19 ບ້ານໃນນະຄອນຫຼວງວຽງຈັນ ແລະ ສອງບ້ານຢູ່ແຂວງບໍລິຄຳໄຊ. ທາງສີ່ຊ່ອງຈະລາຈອນ ເລີ່ມຈາກກິໂລແມັດ 21 ບວກ 300 ຫາກິໂລແມັດ 41 ບວກ 500 ມີຄວາມຍາວ 20.2 ກິໂລແມັດ, ມີຄວາມກວ້າງ 23 ແມັດ. ເສັ້ນທາງ ສອງຊ່ອງຈະລາຈອນ ຜ່ານເຂດຊຸມຊົນ ລວງຍາວ 16.3 ກິໂລແມັດ, ຄວາມກວ້າງ 15 ແມັດ. ທາງສອງຊ່ອງຈະລາຈອນບໍ່ຜ່ານຊຸມຊົນ, ບໍ່ຜ່ານເຂດຊຸມຊົນ ລວງຍາວ 13.5 ກິໂລແມັດ, ຄວາມກວ້າງ 12 ແມັດ. ໂຄງການດັ່ງກ່າວນີ້ກໍ່ສ້າງເປັນທາງມາດຕະຖານທາງອາຊຽນ, ຮັບນ້ຳໜັກ 11 ໂຕນຕໍ່ເພົາ, ໜ້າທາງປູຢາງຂົ້ວ ຫຼື ອາສຟານຄອນກຣີດ. ທ່ານ ພູເຜືອນ ແສງພະຈັນ ຜູ້ອຳນວຍການລັດວິສາຫະກິດກໍ່ສ້າງທາງເລກ 8 ຕາງໜ້າໃຫ້ບໍລິສັດຮ່ວມທຶນ ກ່າວຢືນຢັນວ່າ ໃນໄລຍະການປັບປຸງສ້ອມແປງ ແລະ ປົກປັກຮັກສາເສັ້ນທາງ ຈະປະຕິບັດບັນດາກົດໝາຍຄຳສັ່ງຂອງພັກລັດ, ເປັນຜູ້ຮັບເໝົາທີ່ດີ, ມີຈັນຍາບັນ, ຈະຈັດຕັ້ງປະຕິບັດໂຄງການໃຫ້ໄດ້ມາດຕະຖານເຕັກນິກ, ມີຄຸນນະພາບ, ນຳໃຊ້ຍາວນານ, ຈະເອົາໃຈໃສ່ວຽກງານຄວາມປອດໄພໃນການກໍ່ສ້າງໃຫ້ດີທີ່ສຸດ ເພື່ອຫຼີກເວັ້ນອຸບັດຕິເຫດທີ່ອາດຈະເກີດຂຶ້ນຈາກການປະຕິບັດວຽກງານ ແລະ ຄາດວ່າຈະໃຫ້ສຳເລັດຕາມເວລາທີ່ກຳນົດໄວ້.